ສະບາຍດີ ມາມື້ນີ້ຊິພາພີ່ນ້ອງມາເຮັດໝູແດດດຽວແບບອົບໃນໝໍ້ໄຮ້ນ້ຳມັນເນາະ ຫຼືວ່າ Air Fryer. ສຳລັບສູດ ແລະ ວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຂັ້ນຕອນທຳອິດ ເຮົາກໍຊິມາຕຳເຄື່ອງທີ່ເຮົາຊິໃສ່ໃນອັນໝູແດດດຽວ. ຕົວນີ້ກໍຊິແມ່ນພິກໄທ ໃສ່ລົງໄປປະມານໜຶ່ງບ່ວງກາເຟ. ບັດນີ້ກໍຕຳ. ຫຼັງຈາກນັ້ນກໍຊິໃສ່ກະທຽມລົງໄປ. ກະທຽມນີ້ໃສ່ສອງກີບ ແລ້ວກໍຊິມີຂີງລົງໄປນຳສາມປຽງ. ນີ້ພີ່ນ້ອງ ປະມານນີ້ໄດ້ລະ. ແລ້ວກໍໄປປະສົມໃນອັນຊີ້ນໝູເລີຍ. ໝູນີ້ຂ້ອຍໃສ່ອັນໝູສັນນອກນະພີ່ນ້ອງ, ສັນນອກ ຫຼືວ່າສັນໃນ ຂ້ອຍມັກລືມໂຕນີ້ພີ່ນ້ອງ, Echine ນະພີ່ນ້ອງ, Echine de porc ນະ. ໝູນີ້ຂ້ອຍໃສ່ເຄິ່ງກິໂລ, ໃສ່ເກືອລົງໄປເຄິ່ງບ່ວງກາເຟ, ແປ້ງນົວໃສ່ໜຶ່ງບ່ວງກາເຟ, ມັກຫຼາຍໃສ່ຫຼາຍ, ບໍ່ມັກບໍ່ໃສ່ກໍໄດ້. ໂຕນີ້ກໍຊິແມ່ນນ້ຳຕານ ໃສ່ລົງໄປເຄິ່ງບ່ວງແກງ, ໃສ່ນ້ຳປາລົງໄປສອງບ່ວງ. ຫຼັງຈາກນັ້ນເຮົາກໍຊິຄົນເນາະ, ເອົາມືນວດ ນວດໃຫ້ອັນເຄື່ອງປະສົມມັນເຂົ້າກັນດີ. ຜູ້ໃດຢາກໃສ່ຊີອິ້ວກໍສາມາດໃສ່ໄດ້ເນາະ, ຫຼືວ່າປຸງຕາມລົດຊາດເຮົາມັກເຮົາກິນກໍໄດ້, ຫຼືວ່າມັກຫວານກໍເພີ່ມນ້ຳຕານເອົາໄດ້. ນີ້ ຂັ້ນຕອນຕໍ່ໄປກໍຊິໃສ່ອັນນ້ຳມັນພືດລົງໄປ. ນ້ຳມັນພືດນີ້ໃສ່ປະມານສອງບ່ວງແກງ, ນວດໃຫ້ມັນເຂົ້າກັນດີ. ໃສ່ນ້ຳມັນພືດກໍຊິເຮັດໃຫ້ອັນເນື້ອຊີ້ນເຮົາມັນນຸ້ມຂຶ້ນຕື່ມອີກເນາະ. ຫຼັງຈາກນັ້ນກໍຊິໃສ່ອັນເມັດງາລົງໄປ. ເມັດງານີ້ໃສ່ອັນໜຶ່ງບ່ວງແກງ, ຜູ້ໃດບໍ່ມັກ ຫຼືວ່າບໍ່ຢາກໃສ່ກໍບໍ່ຕ້ອງໃສ່ເນາະ. ບັດນີ້ກໍແພັກ ແລ້ວກໍເອົາເຂົ້າໄວ້ໃນຕູ້ເຢັນ ໝັກໄວ້ຢ່າງໜ້ອຍຊົ່ວໂມງໜຶ່ງເນາະ, ເຮົາຈຶ່ງໄປອົບໃນເຕົາອົບ ຫຼືວ່າພີ່ນ້ອງຄົນໃດຢາກເອົາໄປຕາກແດດປະມານ 2-3 ຊົ່ວໂມງກໍໄດ້ເນາະ, ຫຼືວ່າພີ່ນ້ອງຄົນໃດຢາກເອົາໄປທອດກໍທອດໄດ້ເນາະ, ແລ້ວແຕ່ເຮົາສະດວກເດີ. ຫຼັງຈາກເຮົາໝັກໝູໄດ້ທີ່ແລ້ວ ບັດນີ້ເຮົາກໍຊິເອົາໄປອົບເນາະ, ເຮັດແບບງ່າຍໆແບບນີ້ພີ່ນ້ອງ. ເຮົາຈະອົບດ້ວຍໄຟ 180 ອົງສາ ແລ້ວກໍອົບປະມານ 40 ນາທີນະ. ເຮົາກໍພະຍາຍາມເບິ່ງຕະຫຼອດ, ປິ່ນຕະຫຼອດເນາະ, ກັບດ້ານຕະຫຼອດນະ. ນີ້ອົບໄປປະມານ 10 ປາຍນາທີ ເຮົາກໍຊິມາປິ່ນເນາະ ຫຼືວ່າກັບດ້ານ. ນີ້ພີ່ນ້ອງ ທັງໝົດຂ້ອຍອົບອັນ 35 ນາທີເດີ. ເດ້ ໂອ້ຍ ຕາແຊບພີ່ນ້ອງ, ຫອມໆ ຫອມເສີບພີ່ນ້ອງ, ຕາແຊບຄັກ. ກິນກັບເຂົ້າໜຽວ ຫຼືວ່າກິນກັບອັນເຂົ້າເຈົ້າກໍແຊບຄືກັນ. ລອງໄປເຮັດກິນເບິ່ງເດີ, ໝູແດດດຽວແບບງ່າຍໆ, ບໍ່ຖ້າໄປຕາກແດດພີ່ນ້ອງໃຫ້ເສຍເວລາ, ເອົາໄປອົບເລີຍແບບນີ້ກໍໄດ້, ບໍ່ຖ້າໄປທອດ. ລອງໄປເຮັດເບິ່ງເດີພີ່ນ້ອງ. ສຳລັບມື້ນີ້ຂໍລາໄປກ່ອນ, ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ, ຖືກໃຈກໍກົດແຊໃຫ້ແດ່ເດີ. ສະບາຍເດີ, ບາຍບາຍ.